ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທັງຝັ່ງໄທ ຝັ່ງລາວ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບພໍ່ນ້ອງໂຄນາບ້ານເຮົາອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ ເຕີມພະລັງທຸກຄັ້ງທີ່ພໍ່ນ້ອງໂຄນາມາຖ່າຍຄລິບ. ກ່ອນອື່ນພໍ່ນ້ອງໂຄນາກໍຂໍກາບພໍ່ແມ່ພີ່ນ້ອງຝາກກົດໄລກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ພໍ່ນ້ອງໂຄນານຳແດ່ເດີທຸກຄົນເອີຍ ເພື່ອໃຫ້ພໍ່ໂຄນານີ້ມີກຳລັງແຮງໃຈທຳຄລິບຕໍ່ໄປອີກເນາະ. ໂດຍເປີດຄລິບເປີດພາບອອກມາໃນມື້ນີ້ ພໍ່ແມ່ພີ່ນ້ອງເອີຍ ທາງພໍ່ໂຄນາກໍເດີນທາງມາທາງນາມ່ອງ ພໍ່ແມ່ພີ່ນ້ອງ ຫຼືວ່າມາທາງນາບ້ານໂຄກປາຫວາຍ ຫຼືວ່າບ້ານໂຄກນ້ອຍ ພໍ່ແມ່ພີ່ນ້ອງເນາະ. ຕອນນີ້ກໍມາຮອດຈອດເຖິງທົ່ງໄຮ່ທົ່ງນາໄດ້ເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງ ຊິເຂົ້າໄປພາພໍ່ແມ່ພີ່ນ້ອງ FC ໄປຕິດຕາມຮັບຊົມເລື່ອງທີ່ວ່າເຂົ້າງາມ ພໍ່ແມ່ພີ່ນ້ອງເນາະ. ຕອນນີ້ພໍ່ແມ່ພີ່ນ້ອງ ບັນຍາກາດທາງທົ່ງໄຮ່ທົ່ງນາກັບຄຶ້ມຟ້າຄຶ້ມຝົນ ພໍ່ແມ່ພີ່ນ້ອງເອີຍ. ໄປ ພໍ່ແມ່ພີ່ນ້ອງໄປຕິດຕາມຮັບຊົມເນາະ ວິຖີປະຈຳວັນຂອງພໍ່ນ້ອງໂຄນາ ພໍ່ແມ່ພີ່ນ້ອງເອີຍ ວ່າເຮັດຫຍັງແດ່ແຕ່ລະມື້ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກໍພາພໍ່ແມ່ພີ່ນ້ອງເນາະ ມາຕິດຕາມຮັບຊົມ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍຈ້າງຄົນປ້ານກະແທນາ ພໍ່ແມ່ພີ່ນ້ອງເອີຍ ແຖວນີ້ເນາະ ປ້ານເປັນວາ ພໍ່ແມ່ພີ່ນ້ອງເອີຍ ວາໜຶ່ງນີ້ 10,000 ກີບເດີ ພໍ່ແມ່ພີ່ນ້ອງເນາະ. ຖ້າທ່ານໃດສົນໃຈເນາະ ຢາກຈະປ້ານກະແທນາ ຫຼືວ່າຫາເງິນ ພໍ່ແມ່ພີ່ນ້ອງກໍຕິດຕໍ່ມາທາງຊ່ອງຢູທູບພໍ່ນ້ອງໂຄນາໄດ້ ພໍ່ແມ່ພີ່ນ້ອງ. ນີ້ແຫຼະ ຕອນນີ້ຢືນຢູ່ທາງກະແທນາ ພໍ່ແມ່ພີ່ນ້ອງ ວາສ່ຳນີ້ແຫຼະ ພໍ່ແມ່ພີ່ນ້ອງ ວາລະ 10,000 ກີບ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ວ່າປ້ານແລ້ວເນາະ ພໍ່ແມ່ພີ່ນ້ອງເນາະ ກະແທກວັດໃຫ້ທັງພໍ່ແມ່ພີ່ນ້ອງເຮົາໄດ້ຮັບຊົມ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ທາງພໍ່ໂຄນາກໍກວດສອບບັນຍາກາດ ຫຼືວ່າກວດສອບສະຖານທີ່ ພໍ່ແມ່ພີ່ນ້ອງເນາະ ວ່າພຽງພໍບໍ່ເນາະ. ຈັ່ງໃດຄູ່ຄົນ ພໍ່ແມ່ພີ່ນ້ອງສົນໃຈຢາກຈະມາປ້ານກໍມາໄດ້ ພໍ່ແມ່ພີ່ນ້ອງເນາະ. ພຸ້ນແຫຼະ ພໍ່ແມ່ພີ່ນ້ອງ ຍາວໄປເຖິງພຸ້ນເນາະ ພໍ່ແມ່ພີ່ນ້ອງ ຍາວທາງພຸ້ນ. ອັນນີ້ເປັນນາຂອງພໍ່ນ້ອງໂຄນາ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກທີ່ມາປ້ານມື້ກ່ອນ ພໍ່ແມ່ພີ່ນ້ອງເນາະ ແລ້ວກໍຈ້າງຄົນງານມາປ້ານ ພໍ່ແມ່ພີ່ນ້ອງ ສີ່ມື້ ພໍ່ແມ່ພີ່ນ້ອງ ສີ່ມື້ຜ່ານມາເນາະ. ຕອນນີ້ກໍຍັງເຫຼືອພຸ້ນທາງປ່າ ພໍ່ແມ່ພີ່ນ້ອງເນາະ ທາງປ່າເພິ່ນກໍຍັງຊິປ້ານຕໍ່ອີກ ພໍ່ແມ່ພີ່ນ້ອງ. ຖ້າໃຜສົນໃຈ ຫຼືວ່າຢາກຈະປ້ານ ພໍ່ແມ່ພີ່ນ້ອງ ກໍທັກທາຍເຂົ້າມາຫາພໍ່ນ້ອງໂຄນາໄດ້ ພໍ່ແມ່ພີ່ນ້ອງເອີຍເນາະ. ລາຄາກໍມາຄຸຍກັນ ພໍ່ແມ່ພີ່ນ້ອງ. ຕອນນີ້ກໍທາງພໍ່ນ້ອງໂຄນາປ້ານແຖວນາເຫື່ອ ພໍ່ແມ່ພີ່ນ້ອງເອີຍ ວາລະ 10,000 ກີບ ພໍ່ແມ່ພີ່ນ້ອງເອີຍເນາະ. ຖ້າເຮັດຫຼາຍກໍໄດ້ຫຼາຍ ພໍ່ແມ່ພີ່ນ້ອງ ມັນເປັນງານສ່ວນຕົວ ຫຼືວ່າເປັນງານເໝົາໃນປະກາຍຂອງເຮົາ ພໍ່ແມ່ພີ່ນ້ອງເອີຍ. ຖ້າເຮັດຫຼາຍກໍໄດ້ຫຼາຍເນາະ. ທ່ານໃດແຂງແຮງ ຫຼືວ່າປ້ານໄວ ພໍ່ແມ່ພີ່ນ້ອງ ກໍໄດ້ເງິນຫຼາຍວ່າຊັ້ນຊະ ພໍ່ແມ່ພີ່ນ້ອງ ໄດ້ຫຼາຍເນາະ. ຕອນນີ້ທັງເຂົ້າເນາະ ກະນ້ຳກະແຫ້ງໄປແລ້ວ ພໍ່ແມ່ພີ່ນ້ອງ ເພາະວ່າຝົນບໍ່ໄດ້ຕົກຫຼາຍມື້ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ວ່ານາເຮົານີ້ມັນຈະເປັນນານູນ ພໍ່ແມ່ພີ່ນ້ອງເນາະ ນານູນ ນາແບບນ້ຳຄ້າງບໍ່ດົນ ພໍ່ແມ່ພີ່ນ້ອງເອີຍ. ເຂົ້າກະງາມພໍສົມຄວນຢູ່ ພໍ່ແມ່ພີ່ນ້ອງ. ໂອ້ ໂຕ ເນາະ ໄຮ່ນີ້ກະຄັກ ພໍ່ແມ່ພີ່ນ້ອງ ຊິເປັນເຂົ້າດໍເດີ ອັນນີ້ ພໍ່ແມ່ພີ່ນ້ອງເອີຍ ເຂົ້າດໍແບບເຂົ້າໜຽວທຳມະຊາດນີ້ແຫຼະ ພໍ່ແມ່ພີ່ນ້ອງ. ໄຮ່ນີ້ກະຄືຢາກເດືອງໆລົງເນາະ ຖືກ ໄດ້ຖືກພາກບໍ່ນີ້ ຄືເດືອງໆເນາະ. ຍາວເຖິງປ່າພຸ້ນເລີຍ ພໍ່ແມ່ພີ່ນ້ອງ ພຸ້ນນະ ປ່າພຸ້ນເນາະ. ອັນນີ້ກະທາງພໍ່ນ້ອງໂຄນາກະຊື້ປີນີ້ ພໍ່ແມ່ພີ່ນ້ອງ ຊື້ຫວ່າງເດືອນ 6 ເນາະ ຊື້ປີນີ້ຫວ່າງເດືອນ 6 ຫັ້ນ ພໍ່ແມ່ພີ່ນ້ອງເອີຍ. ພຸ້ນແຫຼະ ຍາວພຸ້ນແຫຼະ ເຖິງກົກລູພຸ້ນແຫຼະ ພໍ່ແມ່ພີ່ນ້ອງ ເຖິງປ່າເນາະ. ອັນນີ້ຕອນນີ້ກະພໍ່ນ້ອງໂຄນາກະຢືນຢູ່ຈຸດກາງ ພໍ່ແມ່ພີ່ນ້ອງເອີຍ. ພຸ້ນ ຢູ່ເຫັນປາຍໄມ້ເຫັນບໍ່ ປາຍລູເຫັນບໍ່ ພໍ່ແມ່ພີ່ນ້ອງ ຍາວເຖິງພຸ້ນແຫຼະເນາະ. ຕອນນີ້ຢືນຢູ່ຈຸດກາງ ພໍ່ແມ່ພີ່ນ້ອງເອີຍ. ຖ້າເຮົາຖ່າຍຂຶ້ນໄປທາງຫົນທາງ ພໍ່ແມ່ພີ່ນ້ອງ ພຸ້ນກັບປາຍໄຜ່ພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ ຍາວເຖິງປາຍໄມ້ໄຜ່ເລີຍເນາະ. ຕອນນີ້ທາງພໍ່ໂຄນານີ້ກະຄືຢາກປ້ານກະແທນາ ພໍ່ແມ່ພີ່ນ້ອງ ຫຼືວ່າຢາກໄດ້ທຶນປ້ານກະແທນານີ້ກະຄືຊິຄັກເນາະ ພໍ່ແມ່ພີ່ນ້ອງ. ຕອນນີ້ກະທາງຊີວິດປະຈຳວັນຂອງເຮົານີ້ກະມາ ແຄ່ມາເບິ່ງ ວ່າຊັ້ນຊະ ມາດູມາແດ່ເນາະ ເຂົ້າເນາະ ພໍ່ແມ່ພີ່ນ້ອງ. ຕອນນີ້ກໍຍັງ ພໍ່ຄົນໜ້ານີ້ກໍຍັງບໍ່ທັນໄດ້ມາ ບ້ານຍັງບໍ່ທັນແລ້ວຢູ່ ວ່າຊັ້ນຊະ ພໍ່ແມ່ພີ່ນ້ອງເອີຍ. ກໍຢາກຖ່າຍໃຫ້ທາງພໍ່ແມ່ພີ່ນ້ອງເຮົາໄດ້ຮັບຊົມເນາະ ມາເບິ່ງນ້ຳເບິ່ງໃນ ພໍ່ແມ່ພີ່ນ້ອງເອີຍ ນ້ຳເບິ່ງທ່າເນາະ ກໍຖືວ່າໂອເຄຢູ່ ພໍ່ແມ່ພີ່ນ້ອງເອີຍ ນ້ຳທ່ານີ້ເນາະ ນ້ຳໃນໄຮ່ນາໃນກາງນາ ເພາະວ່າຝົນບໍ່ໄດ້ຕົກແຕ່ດົນເຕີບແລ້ວ ພໍ່ແມ່ພີ່ນ້ອງ ຊິປະມານອາທິດ ພໍ່ແມ່ພີ່ນ້ອງ ນ້ຳກໍຍັງຄ້າງຢູ່ແຖວນີ້ເນາະ. ອັນນີ້ຊິເປັນເຂົ້າເຈົ້າ ພໍ່ແມ່ພີ່ນ້ອງເອີຍ ທາງພໍ່ນ້ອງໂຄນານີ້ກໍໃສ່ເຂົ້າເຈົ້າ ອັນນີ້ບໍ່ໄດ້ດຳ ພໍ່ແມ່ພີ່ນ້ອງ ບໍ່ໄດ້ດຳ ຍັງຢູ່ເທົ່າໃດ 15 16 ໄຮ່ພຸ້ນແຫຼະ ພໍ່ແມ່ພີ່ນ້ອງ ດຳບໍ່ທັນເນາະ ເພາະວ່າເຮົາບໍ່ມີກ້າດຳ ພໍ່ແມ່ພີ່ນ້ອງເອີຍ ພຸ້ນແຫຼະ ຍາວລົງໃຕ້ພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ນີ້ ພໍ່ແມ່ພີ່ນ້ອງ ອັນນີ້ເປັນເຂົ້າເຈົ້າ ພໍ່ແມ່ພີ່ນ້ອງ ເຂົ້າເຈົ້າມີແຕ່ເປັນໃບສີແບບນີ້ ພໍ່ແມ່ພີ່ນ້ອງ ມັນກໍຊິບໍ່ຄ່ອຍງາມຄືເຂົ້າໜຽວເນາະ ຢາກຖືກນັ້ນແດ່ ຖືກພາກແດ່ບໍ ຫຼືວ່າແນວໃດ ແດງໆເນາະ ມັນຊິອອກໃບຕາຍຫ້ອຍເດ້ ພໍ່ແມ່ພີ່ນ້ອງ. ຖືກພາກແນ່ໆ ເຂົາເຈົ້າເບິ່ງ ຖ່າຍທຳບັນຍາກາດໃຫ້ FC ເຮົາໄດ້ຮັບຊົມເນາະ. ນີ້ກໍຖ່າຍຊີວິດປະຈຳວັນຂອງພໍ່ນ້ອງໂຄນາ ພໍ່ແມ່ພີ່ນ້ອງເອີຍ ເນາະ. ໂອ້ ເຂົ້າພຸ້ນ ພໍ່ແມ່ພີ່ນ້ອງ ຍາວລົງໄປພຸ້ນເນາະ ມັນກະມີຫຍ້າແດ່ ພໍ່ແມ່ພີ່ນ້ອງ ເພາະວ່າມັນເປັນນາເຫື່ອເນາະ ຫຍ້າກະຫຼາຍ ໄຮ່ນີ້ ເປັນຈັ່ງໃດວ່າເຂົ້ານີ້ຄືໃບເດືອງໃບລ່າງເຂົາເນາະ ເບິ່ງແລ້ວ ເຂົາຖືກພາກບໍ່ນີ້ເນາະ. ອັນນີ້ກໍຊິຖ່າຍທາງຕາເວັນຕົກເດີ ພໍ່ແມ່ພີ່ນ້ອງ ເປັນລ້ານຕາເວັນຕົກພຸ້ນນະ ຕົກທາງພຸ້ນ ພໍ່ແມ່ພີ່ນ້ອງເອີຍເນາະ ທາງລ້ານຕາເວັນຕົກພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ ເພາະວ່າທາງແດນນາຂອງພໍ່ນ້ອງໂຄນາເນາະ ອັນນີ້ຊິເປັນນາມ້ອງ ພໍ່ແມ່ພີ່ນ້ອງ ນາຊື້ໃໝ່ ພໍ່ແມ່ພີ່ນ້ອງເອີຍ. ນີ້ກໍທາງຕາເວັນຂຶ້ນ ພໍ່ແມ່ພີ່ນ້ອງ ກໍຊິດຳເຂົ້າໃສ່ເຕັມເບິດແລ້ວເນາະ ພໍ່ແມ່ພີ່ນ້ອງ ພຸ້ນ ຂຽວກຸ້ມຢູ່ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍມາຖ່າຍຊີວິດປະຈຳວັນຂອງພໍ່ນ້ອງໂຄນາເນາະ ໃຫ້ທັງພໍ່ແມ່ພີ່ນ້ອງ FC ຂອງເຮົາໄດ້ຕິດຕາມຮັບຊົມເນາະ. ເປັນຢ່າງໃດກໍເປັນກຳລັງໃຈໃຫ້ພໍ່ນ້ອງໂຄນາແດ່ ພໍ່ແມ່ພີ່ນ້ອງເອີຍ ເພາະວ່າມື້ນີ້ກໍມາຈອບນາໃໝ່ໆ ພໍ່ແມ່ພີ່ນ້ອງ ຫຼືວ່ານາເຂົ້າງາມເນາະ ພຸ້ນແຫຼະ ທາງຕາເວັນຂຶ້ນ ພໍ່ແມ່ພີ່ນ້ອງເອີຍ. ມື້ນີ້ພໍ່ນ້ອງໂຄນາກໍມາຮອດກໍຊ່ວງບ່າຍໆ ພໍ່ແມ່ພີ່ນ້ອງ ປະມານບ່າຍໂມງເນາະ ພໍ່ແມ່ພີ່ນ້ອງເນາະ. ກໍຍ່າງລອບໄຮ່ລອບນາ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍໄດ້ເວລາສັກພັກແລ້ວເນາະ ພໍ່ແມ່ພີ່ນ້ອງ ເວລາເດີນເນາະ. ກໍຊິພາພໍ່ແມ່ພີ່ນ້ອງເນາະ ຊິໄປຕິດຕາມຮັບຊົມທາງພຸ້ນ ພໍ່ແມ່ພີ່ນ້ອງ ທາງຕາເວັນຂຶ້ນເນາະ. ຕອນນີ້ວ່າມີອີ່ຫຍັງແດ່ ພໍ່ແມ່ພີ່ນ້ອງເນາະ ອາການຂອງເຂົ້າເຮົາເປັນຈັ່ງໃດແດ່ ພໍ່ແມ່ພີ່ນ້ອງເອີຍ ວ່າງາມຂຶ້ນບໍ່ ຫຼືວ່າແນວໃດເນາະ. ກະໄປຕິດຕາມຮັບຊົມກັນເນາະ. ໄຮ່ນີ້ກໍຖືວ່າໂອເຄຢູ່ ພໍ່ແມ່ພີ່ນ້ອງເອີຍ ຖືວ່າງາມໂອເຄຢູ່ເນາະ. ນີ້ແຫຼະຊີວິດປະຈຳວັນຂອງພໍ່ນ້ອງໂຄນາ ກໍຊິຢູ່ປະມານນີ້ແຫຼະ ພໍ່ແມ່ພີ່ນ້ອງ. ດຽວກໍໄປຫາຂອງຂາຍແດ່ເນາະ ແລ້ວກໍມາຈອບນາແດ່ ພໍ່ແມ່ພີ່ນ້ອງເອີຍ. ຫາຂອງຂາຍນີ້ກໍຄືອາຊີບຫຼັກຂອງເຮົາ ກໍຄືຫາຊື້ໄກ່ ພໍ່ແມ່ພີ່ນ້ອງ ໄກ່ສົດໆເປັນໆເນາະ ໄປຂາຍສົ່ງໄປທ້ອງຕະຫຼາດ ພໍ່ແມ່ພີ່ນ້ອງເອີຍ. ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມເນາະ. ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ຢູ່ນອກປະເທດ ຫຼືວ່າຢູ່ໃນປະເທດ ຕ່າງປະເທດກໍດີ ພໍ່ແມ່ພີ່ນ້ອງ ຖ້າວ່າຢາກເບິ່ງບັນຍາກາດເນາະ ແບບທຳມະຊາດເນາະ ກໍກົດເຂົ້າມາເບິ່ງໄດ້ ພໍ່ແມ່ພີ່ນ້ອງເອີຍ ທາງຊ່ອງພໍ່ນ້ອງໂຄນາ ພໍ່ແມ່ພີ່ນ້ອງເອີຍ ບ້ານເຮົາເນາະ. ໜຸ່ມຄົນໜ້າບ້ານເຮົາ ໃຫ້ພີ່ນ້ອງກົດເຂົ້າມາເບິ່ງໄດ້ ພໍ່ແມ່ພີ່ນ້ອງເອີຍ. ກໍຊິອອກອາກາດຢູ່ຕະຫຼອດ ພໍ່ແມ່ພີ່ນ້ອງ ແບບອາກາດແບບສົດໆເນາະ. ອັນນີ້ກໍຖ່າຍຊີວິດປະຈຳວັນຂອງພໍ່ນ້ອງໂຄນາເອງ ພໍ່ແມ່ພີ່ນ້ອງ ບໍ່ໄດ້ຖ່າຍເຖິງໃຜເນາະ ເພາະວ່າຖ່າຍເຖິງຕົວເອງ ວ່າຂອງຕົວເອງນະ ວ່າມັນກໍດີທີ່ສຸດ ພໍ່ແມ່ພີ່ນ້ອງເອີຍ. ກໍຢາກຖ່າຍໃຫ້ FC ເຮົາໄດ້ເບິ່ງໄດ້ຊົມກັນເນາະ. ເປັນຈັ່ງໃດກໍຂໍຂອບບຸນຂອບຄຸນ ຂໍຂອບອົກຂອບໃຈທັງ FC ຫຼາຍໆເດີ ທີ່ຕິດຕາມຮັບຊົມຢູ່ ພໍ່ແມ່ພີ່ນ້ອງເອີຍ. ກໍສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງ ກໍຄ່ອຍເຈີກັນໃນຄລິບໜ້າເນາະ. ເວົ້າຜິດພາດປະການໃດກໍຂໍອະໄພຫຼາຍໆ. ກ່າວຄຳວ່າສະບາຍດີ ສະບາຍດີ.